ສະບາຍດີບັນດາທ່ານ, ມື້ນີ້ຂ້າພະເຈົ້າຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 82 ການມອບການຄຸ້ມຄອງ. ເມື່ອມີການຖອນຕົວ ຫຼື ປ່ຽນຕົວຜູ້ຄຸ້ມຄອງ, ຜູ້ຄຸ້ມຄອງເກົ່າຕ້ອງມອບການຄຸ້ມຄອງໃຫ້ຜູ້ຄຸ້ມຄອງໃໝ່ພາຍໃນເວລາ 15 ວັນ, ນັບແຕ່ວັນທີ່ໄດ້ມີການແຕ່ງຕັ້ງຜູ້ຄຸ້ມຄອງໃໝ່. ການມອບການຄຸ້ມຄອງຕ້ອງເຮັດບົດບັນທຶກ. ເນື້ອໃນຂອງບົດບັນທຶກການມອບການຄຸ້ມຄອງມີດັ່ງນີ້: ໜຶ່ງ ເຫດຜົນຂອງການມອບ, ສອງ ບັນຊີຊັບສົມບັດຂອງຜູ້ຖືກຄຸ້ມຄອງໃນເວລາມອບ. ນາຍບ້ານ ຫຼື ສານເປັນຜູ້ຢັ້ງຢືນບົດບັນທຶກການມອບການຄຸ້ມຄອງ. ສານເປັນຜູ້ຕົກລົງແຕ່ງຕັ້ງຜູ້ຄຸ້ມຄອງຄົນໃໝ່. ໃນກໍລະນີທີ່ມີການຂໍຖອນຕົວ ຫຼື ມີການປ່ຽນຕົວຜູ້ຄຸ້ມຄອງ ຕາມທີ່ໄດ້ກຳນົດໄວ້ໃນມາດຕາ 81 ຂອງປະມວນກົດໝາຍສະບັບນີ້. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 82 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ກ່ຽວກັບການກຳນົດເວລາ ແລະ ວິທີການຂອງການມອບການປົກຄອງ ໃນກໍລະນີມີການຖອນ ຫຼື ການປ່ຽນການປົກຄອງຂອງຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດເນາະ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ໃນປີ 2015 ຂ ໄດ້ເປັນຜູ້ຄຸ້ມຄອງ ກ ຜູ້ຖືກຈຳກັດ ຫຼື ຜູ້ເສຍຄວາມສາມາດທາງດ້ານການປະພຶດ ຕາມຄຳຕັດສິນຂອງສານ. ຕໍ່ມາຕົ້ນປີ 2016 ຂ ບໍ່ໄດ້ປະຕິບັດພັນທະໃນການເປັນຜູ້ຄຸ້ມຄອງ ເຊັ່ນ ບໍ່ເບິ່ງແຍງ ຂ ໄຂຊັບຂອງ ກ ມາໃຊ້ຜົນປະໂຫຍດຂອງຕົນເອງ. ຈາກນັ້ນວັນທີ 15 ມີນາ 2016 ພາຍຫຼັງທີ່ສານໄດ້ມີການພິຈາລະນາຮັບຮູ້ການແຕ່ງຕັ້ງ ຄ ເປັນຜູ້ຄຸ້ມຄອງຄົນໃໝ່ ປ່ຽນແທນ ຂ ຜູ້ຄຸ້ມຄອງຜູ້ເກົ່າ, ຂ ຕ້ອງໄດ້ມອບການຕາງໜ້າໃຫ້ ຄ ໂດຍເຮັດບົດບັນທຶກເປັນລາຍລັກອັກສອນ ພາຍໃນກຳນົດ 15 ວັນ ນັບແຕ່ວັນຄຳຕັດສິນໃຊ້ໄດ້ຢ່າງເດັດຂາດເປັນຕົ້ນໄປ, ເຊິ່ງມີນາຍບ້ານ ຫຼື ສານເປັນຜູ້ເຊັນຢັ້ງຢືນການມອບດັ່ງກ່າວ ແລະ ເນື້ອໃນບົດບັນທຶກ ເຊິ່ງມີເນື້ອໃນຕາມມາດຕາ 82 ຂອງປະມວນກົດໝາຍແພ່ງ. ໂຕນີ້ຖືວ່າເປັນຕົວຢ່າງທີ່ປະກອບໃສ່ມາດຕາ 82 ເນາະ. ກໍລະນີມີການປ່ຽນຕົວ ຫຼືວ່າມີການຖອນຕົວຜູ້ຄຸ້ມຄອງຜູ້ເກົ່າໄປຫາຜູ້ໃໝ່ ຕ້ອງໄດ້ເຮັດບົດບັນທຶກມອບຮັບຢ່າງລະອຽດເນາະ ຕາມທີ່ໄດ້ກຳນົດໄວ້ໃນມາດຕາ 82 ໂຕນີ້. ສະນັ້ນ ການເຜີຍແຜ່ມາດຕາ 82 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.